ຄືອັນຄອມພິວເຕີເຄື່ອງນີ້ເນາະ ຈະເປັນເດວ ແລ້ວກະອັນ ຕູຫວ່າງຊິມາໃຫ້ເບິ່ງອາການຂອງມັນ ແລ້ວກະຊິມາແນະນຳບັນຫາຂອງມັນນະ. ຍົກຕົວຢ່າງວ່າເຮົາເປີດເຄື່ອງເນາະ ອາການຂອງເຄື່ອງໂຕນີ້ມັນຈະມີສຽງຕີດ ຕີດ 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 ຫ້າຄັ້ງເນາະ ຫ້າຄັ້ງ ແລ້ວກະຈໍຂອງມັນຈະເປັນແບບລາຍໆແບບນັ້ນນະ ຄືກັບອາການທີ່ວ່າຈໍມັນເສື່ອມ. ແຕ່ວ່າບັດນີ້ນະ ບັນຫາໂຕນີ້ມັນບໍ່ໄດ້ກ່ຽວກັບຈໍເສື່ອມນະ ຕູຫວ່າງຊິເປີດໃຫ້ເບິ່ງນະ. ສຽງຕີດໆຫ້າຄັ້ງເນາະ ແລ້ວກະຈໍມັນລາຍແບບນີ້ນະ. ບາງຄັ້ງມັນຈະລາຍເຕັມ ບາງຄັ້ງມັນຈະລາຍແບບ ອາການຂອງໂຕນີ້ມັນບໍ່ໄດ້ແມ່ນຈໍເສື່ອມເນາະ. ຜູ້ໃດທີ່ວ່າເຈີບັນຫາແບບນີ້ ບໍ່ຕ້ອງວ່າແມ່ນຈໍເສື່ອມ ແລ້ວໄປປ່ຽນຈໍ ບໍ່ແມ່ນ, ແຣມກະບໍ່ແມ່ນ, ຮາດດິສກະບໍ່ແມ່ນ ແລ້ວກະຖ່ານມັນກະບໍ່ແມ່ນເນາະ ບັນຫາໂຕນີ້ນະ. ຕູຫວ່າງຊິມາແນະນຳ ອາການໂຕນີ້ມັນເປັນກາດຈໍມັນ ກາດຈໍມັນ ເພາະວ່າອັນຄອມພິວເຕີ ຫຼືວ່າໂນ້ດບຸກບາງເຄື່ອງຫັ້ນ ມັນຈະມີລະບົບກາດຈໍແຍກ ແລ້ວກະບັດນີ້ອັນເອີ້ນວ່າກາດຈໍມັນກຽມຊິລາໂລກແລ້ວ. ວິທີແກ້ກະຄືເຮົາຕ້ອງເຂົ້າໄປເບິ່ງລາຍລະອຽດມັນ ບາງທີມັນກະເປື້ອນ ບາງທີມັນກະມີຫຼາຍບັນຫາ ບາງເທື່ອກະເສຍແລ້ວເນາະ ໂຕນີ້ນະ. ຕ້ອງຫາວິທີແກ້ ວິທີແປງກາດຈໍຂອງມັນ. ກະບາງເທື່ອກະຊິລິໂຄນເປື້ອນ ຊິລິໂຄນໝົດບໍ່ ແນວນີ້ແນວນັ້ນນະນະ ມັນມີຫຼາຍບັນຫາ ແຕ່ວ່າມັນມີບັນຫາຢ່າງດຽວແຕ່ກາດຈໍມັນ. ຕູຫວ່າງຊິເຂົ້າໄປແປງ ແລ້ວກະຊິມາໃຫ້ເບິ່ງວ່າມັນດີບໍ່ ຫຼືວ່າບໍ່ດີ. ຖ້າວ່າບໍ່ດີກໍຖືວ່າມັນລາໂລກໄປແລ້ວ ເພາະວ່າລຸ້ນນີ້ນະ ກາດຈໍຂອງມັນແຍກເນາະ ມັນບໍ່ແມ່ນກາດຈໍໂຕນັ້ນເດ້. ກະຊິມີແຕ່ສ່ຳນີ້ເນາະ ແລ້ວກະຕິດຕາມເບິ່ງໂຕຂັ້ນຕອນຕໍ່ໄປເນາະ.